າຍດີ FC ທຸກໆຄົນເນາະ, ມື້ນີ້ເຮົາມີເວລາໜ້ອຍໜຶ່ງເນາະ ມາອັບເດດສິນຄ້າໃຫ້ລູກຄ້າເນາະ, ມີແທຣັກເຕີ ແລ້ວກໍ K2 ເນາະ. ສຳລັບຜູ້ທີ່ລໍຖ້າມາດົນວ່າຊັ້ນຊະເນາະ, ລໍຖ້າຂ້າພະເຈົ້າອັບເດດ ເພາະວ່າຊ່ວງນີ້ເຄື່ອງອັບເດດມັນກໍຈະຂາດແຫຼະ ເປັນຕົ້ນແມ່ນແຫວນມູ VR ແລ້ວກໍສະປຣິງເນາະ, ແຕ່ດຽວນີ້ເຂົ້າມາໄດ້ໜ້ອຍໜຶ່ງ ເຄື່ອງອັບເດດເຮົາກໍຊິມາເຮັດໃຫ້ ອັບເດດໃຫ້ລູກຄ້າເນາະ, ເຮັດໃຫ້ປັບໝາກສິບເນາະ, ເຮົາຊິເຮັດໃຫ້ປັບໝາກສິບເປັນໂຕວອກເນາະ. ສຳລັບອັນນີ້ແມ່ນຕາກິໂກເນາະ, ປະກອບໃສ່ລຳຂອງຕາກິໂກເນາະ, ໃສ່ລຳຂອງຕາກິໂກ. ນີ້ຕາກິໂກກຳລັງປະກອບໃສ່ຫວ່າງຄາບອນເນາະ. ມັນເຄື່ອງກໍເຂົ້າມາຫຼາຍເດ້ເນາະ ຊ່ວງນີ້ເນາະ, ກອງຊອງ ແລ້ວກໍຫວ່າງລົມ ມີພ້ອມທຸກໆອັນນັ້ນເນາະ, ກໍເກືອບຄົບວົງຈອນວ່າຊັ້ນຊະເນາະ. ມີເກັບສຽງນີ້ ເກັບສຽງກໍມີຫຼາຍເນາະ, ຕັ້ງຢູ່ພຸ້ນ ລຽນສຳລັບແທຣັກເຕີນີ້ກໍມີຫຼາຍເນາະ. ນີ້ ແທຣັກເຕີນີ້ກໍມີຫຼາຍເນາະ. ນີ້ເນາະ ຫຼາຍແທຣັກເຕີນີ້ເນາະ, ມີຫຼາຍຊຸດ. ເຮົາຊິອັບເດດໃຫ້ລູກຄ້າເນາະ ພີ່ນ້ອງເນາະ, ກໍຜ່ານມາເຮົາກໍບໍ່ໄດ້ລົງຄລິບດົນແລ້ວ ກໍບໍ່ຢາກມີເວລາໜ້ອຍໜຶ່ງເນາະ, ແລ້ວເຮົາກໍຊິມາອັບເດດໂຕນີ້ໃຫ້ລູກຄ້າ ໃຫ້ປັບໝາກສິບເນາະ. ສຳລັບຜູ້ທີ່ລໍຖ້າລໍຄອຍມາເນາະ ແລະຖ້າດົນ ກໍຂໍໂທດຂໍອະໄພນຳ FC ແລ້ວກໍລູກຄ້າເນາະ. ຖືວ່າອັນນີ້ເນາະ ເຮົາຈະອັບເດດສຽງສະປຣິງເນາະ ເພື່ອໃຫ້ມີຄວາມແມ່ນຢຳສູງຂຶ້ນ ເພື່ອໃຫ້ລູກປືນມີຄວາມສະຖຽນ. ສະປຣິງນີ້ກໍບັນຫາສຳຄັນທີ່ສຸດເນາະ, ສະປຣິງກັບເຫຼັກ ພີ່ນ້ອງເນາະ. ອັນບັນຫາສຳຄັນກວ່າໝູ່ແມ່ນເຫຼັກກັບສະປຣິງເນາະ. ຫຼາຍຄົນກໍຖາມວ່າ ປືນເຮົາອັບເດດອີ່ຫຍັງແດ່ເນາະ, ເຮົາຊິໄປເອົາມາໃຫ້ເບິ່ງເນາະ ປືນເຮົາເນາະ. ນີ້ເນາະ ປືນເຮົາຍິງເນາະ, ຍິງໄປເນາະ ກອງໝາກກູນ 5.5 ເຖິງ 25 ເນາະ, ລຳຊູເປີເຮວີ ໃສ່ຂໍ້ຕໍ່ ເຫຼັກແປດແຫວນ. ໂຕນີ້ເປັນເຫຼັກຂອງລູກຄ້າເນາະ, ເຮົາໄປໃສ່ໄປຍິງລອງເບິ່ງ ແຕ່ວ່າລິງກໍຕາຍ ເຫັນຕາຍອີ່ຫຼີເນາະ, ຍິງລູກສະຫຼັກນີ້ເນາະ. ໂຕນີ້ຖືວ່າລາຄາເກືອບຮອດຫຼັກສອງ ພີ່ນ້ອງເນາະ, ຖ້າຈະໃຫ້ປະກອບແບບນີ້ ຄ່າວໆຢູ່ທີ່ຫຼັກສອງເນາະ 20 ລ້ານເນາະ. ຄັນວ່າແຕ່ງເຕັມຫຼາຍກວ່ານີ້ກໍຕົກຢູ່ 20 ປາຍເນາະ 20 ປາຍລ້ານ ພີ່ນ້ອງ. ແຕ່ວ່າອັນນີ້ເຮົາອັບເດດຢ່າງດີເນາະ, ອັນນີ້ກໍເຫຼັກແປດແຫວນ ແຕ່ວ່າໃສ່ເປັນແຫວນມູ VR ແລ້ວກໍຊູເປີລີນເນາະ, ມັນກໍເຮັດໃຫ້ໂລດລົມໄວ ຍິງໄດ້ສະຖຽນດີ ຍິງຖືກດີ. ລະດັບ 100 ແມັດນີ້ໂປມືເອົາບໍ່ຢູ່ເນາະ, ຄວາມໄວຂອງເຮົາຍິງກໍ 180 ບໍ່ແມ່ນ 980 ເນາະ ຂໍໂທດເນາະ 890 ເຖິງ 920 ເນາະ ຄວາມໄວຍິງໂຕນີ້ ຍິງລູກສະຫຼັກ 25 ເກນ. ຖືວ່າຄວາມໄວລະດັບນີ້ກໍຖືວ່າມີຢູ່ ຖືວ່າມີຄວາມແມ່ນຢຳສູງ ແລ້ວກໍໂອເຄເນາະ. ສ່ວນວ່າ 930 ຂຶ້ນໄປ ຖືວ່າບໍ່ປານໃດເນາະ, ລູກກໍຢາກຟົງນັ້ນຟົງນີ້ ຖືວ່າຄວາມໄວຢູ່ 890 ເຖິງ 920 ຖືວ່າໂອເຄດີ ປືນເນາະ ປືນໂຕນີ້ ເຫຼັກໂຕນີ້ເນາະ. ສຳລັບເຫຼັກບົກທູ ຖືວ່າ 16 ແຫວນ ຖືວ່າຄວາມໄວຢູ່ທີ່ 950 ນີ້ ຖືວ່າຍັງຖືກດີເນາະ ຍັງແມ່ນ ຍັງໂອເຄດີ. ຖືວ່າເຫຼັກໂຕນີ້ ໃສ່ເຫຼັກໂຕນີ້ກໍຖືວ່າແປດແຫວນນີ້ ຖືວ່າ 890 ເຖິງ 920 ຖືວ່າໂອເຄເນາະ. ສຳຄັນພີ່ນ້ອງຕ້ອງມີເຄື່ອງແທກພີ່ນ້ອງເນາະ, ຢາກໃຫ້ປືນຖືກບໍ່ຍາກພີ່ນ້ອງເນາະ, ອັບເກຣດສາມັນ ນີ້ເຄື່ອງໃຊ້ງານແທ້ແບບນີ້ພີ່ນ້ອງເນາະ. ງາມຫຼາຍ ເຄື່ອງໃຊ້ງານຂອງແທ້ນີ້ນະ ເນາະ ງາມ ເງົາງາມຫຼາຍພີ່ນ້ອງ. ເຮົາຂາຍແຕ່ເຄື່ອງຂອງແທ້ເນາະ, ກອງຊອງ VSA ອີ່ຫຍັງກໍຂອງແທ້ເບິດ ເຮົາຂາຍເນາະ. ເຮົາບໍ່ໄດ້ຂາຍຂອງທີ່ວ່າຂອງກັອບຂອງປອມ ຫຼືວ່າບາງຄົນກໍຍັງຖາມເຮົາວ່າ ເຈົ້າບໍ່ໄດ້ເອົາເຄື່ອງຂອງກັອບມາຂາຍຕິ? ບໍ່ມີເນາະ, ເຄື່ອງຂອງກັອບຢູ່ຮ້ານເຮົາບໍ່ມີ, ເຮົາມີແຕ່ໂຕດີໆ ເຄື່ອງທີ່ວ່າມີຄຸນນະພາບສູງເທົ່ານັ້ນ ເຮົານຳເຂົ້າມາ ຍິ່ງມັນຈັ່ງປັບໝາກ 10 ຫັ້ນແຫຼະເນາະ. ຖ້າເຄື່ອງລາຄາຕ່ຳຫຼາຍ ເລືອກໂຕລາຄາຕ່ຳຫຼາຍ ມັນກໍບໍ່ຢາກປັບໝາກ 10 ປານໃດເນາະ. ເຮົາລົງທຶນເທື່ອໜຶ່ງ ມັນຈົບເລີຍພີ່ນ້ອງເນາະ. ບໍ່ແມ່ນຊື້ມາແປງພີ່ນ້ອງເນາະ ເຮົາຊື້ມາຫຼິ້ນມາໃຊ້ມາຍິງເນາະ. ກໍຢາກໃຫ້ມັນປັບໝາກ 10 ໃຫ້ມັນໂອເຄ. ຖ້າຢາກໃຫ້ປັບໝາກ 10 ພີ່ນ້ອງຕ້ອງລໍຖ້າເນາະ. ເຮົາອັບເກຣດໃຫ້ມັນ ເພາະມັນຫຼາຍ ມັນມີຫຼາຍຄົນເນາະ ຢູ່ໃນນີ້ຖ້າເອົາເນາະ. ເຮົາຈະປະກອບບໍ່ທັນເຮົາຜູ້ດຽວເນາະ ມັນມີຫຼາຍຄົນ. ມື້ໜຶ່ງສູງສຸດເຮົາກໍໄດ້ແຕ່ທັງເທສໃຫ້ຍິງໃຫ້ຟອມເບຍໃຫ້ ແລ້ວກໍໄດ້ແຕ່ໜຶ່ງເຖິງສອງກະບອກເທົ່ານັ້ນເນາະ ມື້ໜຶ່ງ. ຖືວ່າບໍ່ໄດ້ຫຼາຍ ຄັນອັບເກຣດ. ຄັນວ່າໃຜຢາກສົນໃຈເຄື່ອງເລີ່ມໆ ເຄື່ອງເລີ່ມໆມັນກໍລາຄາຕ່ຳຢູ່ແລ້ວພີ່ນ້ອງເນາະ. ຄວາມຈິງນີ້ ປືນນີ້ ຄັນວ່າບໍ່ແມ່ນຂອງແທ້ນີ້ນະເນາະ ບໍ່ແມ່ນຊຸດເຟຣມຂອງແທ້ນີ້ ຍິງກໍບໍ່ຄ່ອຍຖືກປານໃດ ໃສ່ລຳດີປານໃດກໍບໍ່ຖືກດີປານໃດ. ເຮົາກໍບໍ່ຮູ້ວ່າສາເຫດຫຍັງເນາະ. ຖ້າເປັນຂອງແທ້ແບບນີ້ນີ້ ຍິງມັນກໍແປງໄດ້ງ່າຍເນາະ ແປງໄດ້ງ່າຍ ໂອເຄດີ ຍິງສຽງມັນກໍແໜ້ນດີ ໂອເຄດີເນາະ. ຈະມີແນວນັ້ນເນາະ. ອາດຈະຕອບຄຳຖາມຜູ້ໜຶ່ງເນາະ ທີ່ວ່າຖາມກ່ຽວກັບລົມມັກຮົ່ວຢູ່ປາຍເລົາເນາະ ອອກປາຍເລົາເພິ່ນວ່າເນາະ. ອັນນີ້ເຮົາຕອບໃຫ້ຫຼາຍເທື່ອເນາະ ພະຍາຍາມເຂົ້າຕິດຕາມເບິ່ງທາງຄລິບເຮົາເນາະ. ເຮົາອະທິບາຍໄປຫຼາຍໆເທື່ອເນາະ ຕ້ອງໄດ້ມ້າງທາງໃນຊຸດໂຫຼດນີ້ອອກເນາະ ແລ້ວປ່ຽນໂອລິງ ປ່ຽນແກນວາວອີ່ຫຍັງມັນກໍໄດ້ແລ້ວເນາະ ສຳລັບລົມຮົ່ວຢູ່ປາຍເລົາ. ແລ້ວຜູ້ທີສອງຖາມວ່າ ໃຊ້ລູກແບບໃດມັນຖືກດີເນາະ. ລູກ ຄັນວ່າລຳມັນດີນີ້ ແມ່ນວ່າລູກ ສ່ວນຫຼາຍນີ້ເຮົາຍິງຖືກດີກວ່າໝູ່ຢູ່ນີ້ແມ່ນຫົວໂຫຼມເນາະ ຫົວໂຫຼມ ຫົວໂຫຼມຕຸ້ຍພີ່ນ້ອງ ສຳລັບລູກມັນເນາະ ແມ່ນດີກວ່າໝູ່ ແມ່ນກວ່າມອນເຕີອີກ. ມອນເຕີກໍແມ່ນເນາະ ບາງລຳ ບາງລຳກໍແມ່ນມອນເຕີ ບາງລຳກໍແມ່ນຫົວໂຫຼມຕຸ້ຍ. ເພາະງານຫວຽດນີ້ ລຳຂອງຫວຽດນາມສ່ວນຫຼາຍແມ່ນຫົວໂຫຼມຕຸ້ຍໝົດເນາະ ເຮົາເຄີຍທົດສອບມາແຕ່ລະລຸ້ນ ແຕ່ລະລຸ້ນເນາະ. ແຕ່ວ່າເຄື່ອງທີ່ເຮົານຳເຂົ້າມານີ້ ຖືວ່າຜ່ານການທົດສອບ ແລ້ວກໍຜ່ານການເທສໃຊ້ງານເນາະ ແລ້ວເຮົາຈັ່ງຂາຍອອກໄປເນາະ. ຜູ້ທີ່ຊື້ນຳເຮົາກໍເກືອບວ່າບໍ່ມີຈັກຄົນໄດ້ຜິດຫວັງເນາະ ວ່າແນວນັ້ນນະເນາະ. ກໍສ່ວນຫຼາຍກໍຢາກປັບໝາກ 10 ຢາກໂອເຄເບິດເນາະ ບໍ່ທັນມີຜູ້ໃດເຫັນໂທມາວ່າປືນເປັນ ມີບັນຫາຢູ່ຕະຫຼອດເນາະ. ຖ້າມີບັນຫາສົ່ງເຂົ້າມາໃຫ້ເຮົາ ເຮົາແກ້ໃຫ້ ເຮົາແກ້ໃຫ້ເນາະ. ຖືວ່າແນວນັ້ນ ບໍ່ມີບັນຫາເລື່ອງແກ້ໄຂເນາະ. ຖືວ່າສຳລັບວ່າຜູ້ທີ່ຢາກຍິງລູກສະຫຼັກເນາະ ສະຫຼັກແບບນີ້ເນາະ ຍິງລູກສະຫຼັກແບບນີ້ເນາະ ຕ້ອງໃຊ້ລຳດີເນາະ ໃຊ້ລຳດີໆ ມັນຈຶ່ງຍິງຖືກເດີ. ແຕ່ເລື່ອງຍິງໄລ່ນີ້ ລຳອີ່ຫຍັງກໍຍິງໄດ້ໝົດລູກສະຫຼັກ ແຕ່ວ່າຕ້ອງເລືອກເປັນລຳດີຂຽວຫວາງຈຶ່ງຍິງໄດ້. ຖ້າວ່າລຳເຈົ້າບໍ່ດີແທ້ກໍຍິງບໍ່ໄດ້. ສຳລັບປືນນີ້ ສຳລັບລຳນີ້ຢາກດີສ່ຳໃດກໍດີ ຄັນວ່າລຳກັບວ່າສະປຣິງມັນຢາກດີສ່ຳໃດກໍດີເນາະ ຖ້າເຫຼັກມັນບໍ່ໄດ້ນີ້ກໍຟົງໄປຂີ້ລ້າລູກປືນເນາະ ຍິງກໍແທບໆໆໆ ຮ້າຍເນາະ ວັດຖືກວັດບໍ່ຖືກ ວັດຖືກວັດ ລົມແຮງລົມຄວາຍ ສ່ວນຫຼາຍກໍເປັນນຳເຫຼັກນີ້ເນາະ ເປັນນຳເຫຼັກໂຕນີ້ເນາະ. ເວລາພີ່ນ້ອງຕັ້ງກ້ອງສ່ອງມັນ ໂຕນີ້ເປັນກ້ອງສ່ອງຂອງ FFP ເນາະ ຂະຫຍາຍຕາມຊູມ ເຮົາຕັ້ງກ້ອງຢູ່ທີ່ເລກ 16 ເນາະ ຍົກຕົວຢ່າງວ່າເລກ 15 ຫຼື 16 ເຮົາກໍຍິງເລກ 15 16 ໄປຕະຫຼອດ. ເຮົາຕັ້ງກ້ອງໄວ້ 15 16 ໄປ ເຮົາວິດເຂົ້າມາຕື່ມເນາະ ຮອດເລກ 20 ປາຍນີ້ ຊິເຮັດໃຫ້ລູກປືນຕົກຕ່ຳ ປ່ຽນກຸ່ມເນາະ. ຍິງເລກໃດແລ້ວຢ່າໃຫ້ຢູ່ເລກນັ້ນ ຕັ້ງກ້ອງໃສ່ເລກ 15 14 12 13 ເດີ ເລກ 9 ເລກ 8 ເດີ ກໍຢາກໃຫ້ຍິງຢູ່ເນີເລກນັ້ນເນາະ. ຄັນວ່າເຮົາຊູມເຂົ້າຊູມອອກໂຕນີ້ ຈະເຮັດໃຫ້ລູກປືນປ່ຽນກຸ່ມ ເພາະວ່າເສັ້ນເລັງນີ້ມັນຂະຫຍາຍຕາມຊູມ ມັນກວ້າງອອກເນາະ ເຮັດໃຫ້ລູກປືນຕົກຕ່ຳລົງເນາະ. ເຂົ້າໃຈແນວນັ້ນກ່ຽວກັບການຫຼິ້ນເນາະ ຫຼິ້ນປືນລົມ ອັດລົມນີ້ເນາະ. ຄັນວ່າຊ່າງຫຼິ້ນເປັນນີ້ມັນຖືກເນາະ. ອັນນີ້ເຮົາຍິງລີງເນາະ ຕາຍສາມໂຕມື້ວານເນາະ ຕາຍສາມສີ່ໂຕເນາະ. ໂຕໜຶ່ງຖືວ່າບໍ່ຕາຍເນາະ ມັນແລ່ນກໍໄລ່ຍິງມັນ ຍິງຮັບເລີຍເນາະ ເດີ ບໍ່ຕາຍດີ. ຈະມີແນວນັ້ນເນາະພີ່ນ້ອງເນາະ ໃຜສົນໃຈເຄື່ອງໂຕໃດກໍທັກເຂົ້າມາເນາະ ຕັກຕິໂກ K2 ພີ່ນ້ອງເນາະ K2 ນີ້ເນາະ. ແທັກຕິໂກ ເຮົາຊິປະກອບລຳຫຼີໆໃຫ້ເນາະ ມັນເຮັດໃຫ້ມັນປັບໝາກສິບເນາະ ແຕ່ວ່າລາຄາມັນກໍຄ່ອນຂ້າງວ່າສູງຂຶ້ນໜ້ອຍໜຶ່ງເນາະ ຖ້າປະກອບລຳຫຼີໃສ່ຫັ້ນນະເນາະ ກໍຊິມີແນວນັ້ນ. ຂໍຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຂ້າພະເຈົ້າເນາະ.